Lotus City. Loading completed. ເຫັນບໍ່? ເວລາເຮົາ CD ມາ ເວລາພາໂນມາເຫັນເລີຍເນາະ ບັນຫາຂອງເຈົ້າຫຼາຍຄືເຫຼັ້ມນີ້ ເຫຼັ້ມທາງໜ້ານີ້ນະ ເຂົາເຈົ້າບໍ່ໄດ້ປົວຮາກ ແລ້ວເຂົາເຈົ້າໃສ່ຫຼັກໄປເລີຍເນາະ. ແມ່ນໆ ດຽວນີ້ອັກເສບຢູ່ນີ້ ແລ້ວກໍປາຍຮາກນີ້ອັກເສບ. ສະນັ້ນແລ້ວແຂ້ວເຫຼັ້ມນີ້ຕ້ອງໄດ້ເອົາຕົວນີ້ອອກກ່ອນ. ເອົາຕົວຮາກແຂ້ວມັນອອກເນາະ ເອົາຕົວແຂ້ວ ຕໍ່ ອັນນີ້ອອກເນາະ. ຖ້າເຈົ້າຍັງຢາກຮັກສາຕໍ່ແຂ້ວຕົວນີ້ໄວ້ ເອົາຕົວນີ້ອອກແລ້ວກໍປົວຮາກຄືນໃໝ່. ແຕ່ວ່າຕອນເອົາອອກແລ້ວຕ້ອງກວດເບິ່ງວ່າຕໍ່ແຂ້ວຕົວນີ້ຍັງດີບໍ່. ຖ້າບໍ່ດີຄືຕ້ອງໄດ້ຖອນຖິ້ມເນາະ. ອັນນີ້ຖ້າປະດົນເປັນເລື່ອງແນ່ນອນເນາະ. ຕົວນັ້ນມັນອັກເສບໄປຫຼາຍໄປຫຼາຍໄປ. ອັນນີ້ສົງໄສເປັນກິສແລ້ວເນາະ ປາຍຮາກນີ້. ຖ້າເປັນກິສແລ້ວຄືປົວບໍ່ໄດ້ ມັນປົວຍາກແຫຼະ ອາດຈະໄດ້ຖອນຖິ້ມເນາະ ສຳລັບເລື່ອງນີ້. ແລ້ວມາທາງລຸ່ມບາດນີ້ ທາງລຸ່ມຕົວນີ້ນະ ເຈົ້າບໍ່ເຄີຍຖອນແຂ້ວຕົວນີ້ອອກ ມັນມີຮາກແຂ້ວຢູ່ນີ້ເຫຼັ້ມໜຶ່ງ. ຖອນອອກຢູ່ ແຕ່ຮາກບໍ່ອອກ ຂ້ອຍເບິ່ງ ຖອນ ເຂົາເຈົ້າໜ້າຈະຖອນບໍ່ໝົດ. ແມ່ນໆ ແລ້ວດຽວນີ້ມີການອັກເສບຢູ່ປາຍຮາກນີ້ ແລ້ວເປັນເງົາດຳຈັ່ງຊີ້ ອັນນີ້ເປັນກິສແລ້ວເນາະ. ແລ້ວເຫຼັ້ມນີ້ຄືກັນ ເຫຼັ້ມນີ້ມີຮາກແຂ້ວນີ້ຈົນວ່າມັນອັກເສບຫຼາຍແລ້ວ ມັນບໍ່ສາມາດປົວໄດ້ແລ້ວ. ຕົວທີ່ອັນນີ້ ຕົວລຸ່ມນີ້ ຕົວທີ່ເຮົາຊິປົວ ຕົວທີ່ເຈົ້າວ່າມັນມີໜອງນີ້ແຫຼະ. ນີ້ແຫຼະ ມັນມີໜອງອອກຢູ່ບ່ອນນີ້ແຫຼະ. ນີ້ບ່ອນນີ້ ຕົວນີ້ເຮົາບໍ່ສາມາດຮັກສາໄດ້ແລ້ວ. ອັນນີ້ໜ້າຈະພິຈາລະນາເລື່ອງການຖອນດີກວ່າ. ເພາະວ່າຫຍັງ? ເພາະວ່າອັນນີ້ເປັນກິສໝົດລະ ອັກເສບໝົດລະແຖວນີ້ເນາະ. ເຫັນບໍ່? ດຽວນີ້ມັນມີຕຸ່ມໜອງອອກທາງຂ້າງ ມີຕຸ່ມໜອງທາງຂ້າງ ສະແດງວ່າມີການອັກເສບຫຼາຍ ແລ້ວອັກເສບຕົວນີ້ມັນຊຳເຮື້ອຍາວນານຫຼາຍ ດົນມາແລ້ວມັນຊິເປັນ ເອີ້ນວ່າເປັນກິສແບບນີ້ນະເດ້. ເຫັນບໍ່? ເວລາເຮົາຊູມເຂົ້າມາເບິ່ງ ເຫັນບໍ່? ເປັນກິສໝົດລະ. ໂອ້ ຖືວ່າຮາກຕົວເກົ່າ ຕົວທີ່ມັນແຍ່ອອກ ອັນເຂົາອອກບໍ່ໝົດເນາະ. ແມ່ນ ເຂົາ ແນວມັນຮາກມັນຍ່ຽງແລ້ວເຂົາຊອກບໍ່ເຫັນເດ້. ໂອ້ ຫຼາຍໄດ໋ ເຂົາອອກ ອອກໃຫ້ເຈົ້າບໍ່ໝົດນະ. ເຮົາກໍຕ້ອງໄດ້ເອົາອອກອີກແມ່ນບໍ່? ອັນນີ້ຕ້ອງໄດ້ຖອນຖິ້ມແຫຼະ. ແລ້ວບັດນີ້ຮາກຕົວນີ້ກໍຕ້ອງໄດ້ເອົາອອກອີກ. ແມ່ນ ມັນຄືຊິເຈັບ. ຕົວນີ້ມັນຕ້ອງໄດ້ຖອນອອກ ມັນຕ້ອງໄດ້ຜ່າຕັດເຂົ້າໄປ ແລ້ວເອົາພວກນີ້ອອກເບິດນີ້. ຕົວນີ້ກໍເອົາອອກ ຕົວນີ້ກໍເອົາອອກ.